ສະບາຍດີພີ່ນ້ອງທີ່ຮັກແພງ, ຂ້າພະເຈົ້າ ອິນຕາ ຈັນທະວົງສຸກ ປະທານ ແລະ ຜູ້ບໍລິຫານຂອງອົງການສະຫະພັນຄຣິສຕະຈັກລາວ ມີຄວາມປຶ້ມປີຕິຍິນດີເປັນຢ່າງຍິ່ງທີ່ມີໂອກາດໄດ້ພົບໄດ້ເຫັນທ່ານເຂົ້າມາຢ້ຽມຢາມເວັບໄຊຂອງພວກເຮົາ. ພີ່ນ້ອງທີ່ຮັກແພງ, ອົງການສະຫະພັນຄຣິສຕະຈັກລາວ ເປັນອົງການທີ່ພວກເຮົາໃຫ້ຄວາມສຳຄັນໃນດ້ານຄວາມສາມັກຄີຂອງບັນດາເຫຼົ່າຄຣິສຕຽນທົ່ວອາເມລິກາ ແລະ ກໍທົ່ວໂລກ. ພວກເຮົາຕັ້ງໃຈຢາກຈະໃຫ້ອົງການຂອງພວກເຮົາເປັນອົງການທີ່ພວກເຮົາຕັ້ງຂຶ້ນ ເພື່ອຮັກສາໄວ້ຊຶ່ງຄວາມຮັກແພງສາມັກຄີ ແລະ ກໍຊ່ອຍເຫຼືອເຈືອຈານຊຶ່ງກັນແລະກັນ. ບັດນີ້ປີເກົ່າກໍໄດ້ລ່ວງພົ້ນໄປ, ປີໃໝ່ກໍໄດ້ກ້າວເຂົ້າມາ. ພວກເຮົາມີໂຄງການ ແລະ ກໍມີເປົ້າໝາຍຫຼາຍຢ່າງໃນສະຫະພັນຂອງພວກເຮົາ ທີ່ຢາກຈະແຈ້ງໃຫ້ທ່ານໄດ້ຊາບ. ໂຄງການ ຫຼື ເປົ້າໝາຍອັນໜຶ່ງຊຶ່ງຈະເກີດຂຶ້ນໃນມໍ່ໆນີ້ ກໍໄດ້ແກ່ການປະຊຸມຂອງຄະນະສິດຍາພິບານ ຊຶ່ງພວກເຮົາຈະຈັດຂຶ້ນໃນເດືອນ 4 ວັນທີ 11 ເຖິງວັນທີ 14 ທີ່ເມືອງຟອດເວີດ ລັດເທັກຊັສ. ຂ້າພະເຈົ້າຈຶ່ງຢາກຈະຂໍເຊື້ອເຊີນທ່ານບັນດາອາຈານພ້ອມດ້ວຍພັນລະຍາ ໃຫ້ມີໂອກາດໄດ້ພາກັນໄປຮ່ວມໃນກອງປະຊຸມດັ່ງກ່າວນີ້. ຖ້າສົນໃຈກໍເຊີນຕິດຕໍ່ກັບພວກເຮົາໄດ້ທຸກໂອກາດທີ່ສູນກາງຂອງສະຫະພັນຄຣິສຕະຈັກລາວ. ສຳລັບໂຄງການ ຫຼື ເປົ້າໝາຍອັນທີສອງນັ້ນ ກໍໄດ້ແກ່ກອງປະຊຸມຫຼວງຄັ້ງທີ 31 ຊຶ່ງພວກເຮົາຈະຈັດຂຶ້ນຢູ່ທີ່ລັດອິລິນອຍ ໃນເມືອງຣັອກຟອດ ໃນວັນທີ 24 ເຖິງວັນທີ 27 ທີ່ຈະມາເຖິງນີ້ໃນເດືອນ 7 ຫຼືວ່າໃນເດືອນຈຸລາຍ. ຈຶ່ງຢາກຈະຂໍເຊີນຊວນບັນດາພີ່ນ້ອງອາຈານສິດຍາພິບານໄດ້ພາກັນນຳເອົາເຫຼົ່າສະມາຊິກຂອງທ່ານໄປຮ່ວມກັນຝຶກຝົນອົບຮົມຮ່ວມກັນໃນຄັ້ງນີ້. ແລະ ພີ່ນ້ອງທີ່ຮັກແພງ, ພວກເຮົາຍັງມີໂຄງການມາກມາຍອີກຫຼາຍຢ່າງທີ່ຢາກຈະແຈ້ງໃຫ້ພີ່ນ້ອງຊາບ. ຖ້າສົນໃຈກໍຕິດຕໍ່ເບິ່ງຊົມຂ່າວສານ ແລະ ກໍຕິດຕໍ່ໄປຍັງສູນກາງຂອງພວກເຮົາໄດ້ທຸກໂອກາດທຸກເວລາ. ສຳລັບມື້ນີ້ອີກເທື່ອໜຶ່ງ ຂ້າພະເຈົ້າຢາກຈະຂໍກ່າວຄຳວ່າດີໃຈທີ່ທ່ານໄດ້ມີໂອກາດໄດ້ມາຢ້ຽມຢາມພວກເຮົາ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.